ສະຫວັດດີ ຝົນຕົກພີ່ນ້ອງເອີຍ ສະຫວັດດີພີ່ນ້ອງທີ່ເຄົາລົບ ມາກະເປະ ເປະໝົດແລ້ວ. ມື້ນີ້ບ່າວນົກຄືວ່າມານຳອ້າຍເພິ່ນ ສະພານບຸນ ໂອ້ ຝົນຟ້າບໍ່ເປັນໃຈປານໃດມື້ນີ້. ສະບາຍດີເດ້ ມາກັບຊ່ອງຫຍັງ? ສະບາຍດີ ບ່າວນົງພາເລາະເດີ ຊ່ອງບ່າວນົງພາເລາະ. ເອື້ອຍເດ້? ຈອຍ ປະລິນຍາ ລູກຊາວນາ. ໂອ້ ມາກັບຊ່ອງວິຖີຊີວິດຄົນໄທບ້ານ. ອໍ ສອງຄົນແລ້ວນະ. ໄປໆ ເຂົ້າໄປທາງໃນ ຝົນຟ້າບໍ່ເປັນໃຈມື້ນີ້ ແຕ່ວ່າກະໃຈສູ້ຄືເກົ່າເນາະ. ເອື້ອຍນວນເພິ່ນກໍຢູ່ພໍດີ. ກຳລັງເຮັດກິນຫຍັງນີ້ນະ? ແກງໜໍ່ໄມ້. ຝົນຕົກນີ້ໄດ ມັນຊິລຸກຢູ່ບໍ່ລະ? ບໍ່ມີບ່ອນດັງຫັ້ນເດ້. ໂອ້ຍ ເອື້ອຍເພິ່ນກຳລັງ ສະບາຍດີເອື້ອຍ. ສະບາຍດີ. ໂດຍ ສະບາຍດີ. ເຮັດຢູ່ເຮັດກິນຫຍັງເນາະ? ໃສ່ເບິ່ງນີ້ນະ ແລ້ວໝໍ້ແລ້ວພຸ້ນເດີ ໃສ່ປາ ປາຫຍັງ? ເປະຫອມນ້ອງເອີຍ. ເດ້ ບ່ອນນອນນະ ນ້ອງບໍ່ນະ ນ້ອງນອນບໍ່? ນ້ອງພູລານະບໍ່? ບ່ອນຢູ່ບ່ອນພັກເຊົາ ບ່ອນ ພີ່ນ້ອງເອີຍ ຄ່າບັດກໍບໍ່ໄດ້ຊື້ຊ່ຳ ໝົດແລ້ວເງິນກະ ດຽວນະ ໄປເອົາປາເຜົາກ່ອນເດີ. ໂອ້ຍ ນີ້ແຫຼະບ່ອນຢູ່ບ່ອນນອນນະ ຫ້າຄົນພີ່ນ້ອງ ຫົກທັງນີ້. ເດ້ ເຮືອນຊານເພິ່ນກໍໄດ້ ບ່ອນຢູ່ ມຸງຜ້າບັດ. ໃຫ້ນ້ອງໄປໃສ່ເບິດ ເດ້ ເອົາ ຕັດພາບມາທີ່ບ່າວ ວິຖີຊີວິດຄົນໄທບ້ານເນາະ ເພິ່ນກຳລັງແບກຫາມ 300 25 ໂລບໍ່ເອື້ອຍ? ໂອ້ ແບ່ງເຄິ່ງນະເດ້ 25 ໂລ 25 ໂລ ແບ່ງເຄິ່ງ ໃຫ້ຜູ້ຕາບອດຕາໄວໜຸ່ມອີກ. ໂອ້ ໃຫ້ເອື້ອຍເພິ່ນຜູ້ຕາບອດ. ໄປປີ້ງຕາບອດຢູ່ພຸ້ນ. ເຂົ້າສານເດ້ ບໍ່ແມ່ນເບົາໆເດ້ພໍ່ແມ່ພີ່ນ້ອງ ໜັກເຕີບ. ຄັນບ່າວນົງນີ້ກໍບໍ່ຢາກແພ້ປານໃດ. ເຂົ້າໄປທາງໃນເລີຍ. ນີ້ແຫຼະ ພໍ່ແມ່ພີ່ນ້ອງ ວິຖີຊີວິດຂອງເພິ່ນ. ອັນນີ້ກໍຜ້າຫົ່ມພີ່ນ້ອງ ຜ້າຫົ່ມເພິ່ນເອົາຕູບຜ້າຍາມກາງຄືນ ມັນປຽກ ຝົນຕົກຮ່ຳ ແລ້ວກໍບໍ່ມີຜ້າຕູບ ອັນນີ້ນະ ພໍດີບ່າວວິຖີຊີວິດຄົນໄທບ້ານເພິ່ນຊື້ມາໃຫ້ຜືນໜຶ່ງມື້ນີ້. ເປະກໍຍັງອັນວ່າ ຟ້າບໍ່ເປັນໃຈມື້ນີ້ ຝົນຕົກພີ່ນ້ອງເອີຍ. ຝົນຟ້າບໍ່ເປັນໃຈ ກະຢ້ານເຂົ້າປຽກນຳບາດນີ້. ພີ່ນ້ອງເອີຍ ນີ້ກະບ່ອນຢູ່ບ່ອນພັກອາໄສຂອງເພິ່ນ ແອ້ມດ້ວຍຜ້າບັດ ແລ້ວກະມຸງດ້ວຍຜ້າບັດ. ໂອ້ ລຳບາກຫຼາຍພີ່ນ້ອງເອີຍ. ຈັກໜ້ອຍນີ້ເບິດຝົນ ແລ້ວກະຍ່າງເຂົ້າມາຕົ້ນໜາວອີກ ບໍ່ຮູ້ແນວຢູ່ເລີຍ. ອັນນີ້ກະລູກເພິ່ນສອງຄົນ. ໃສນ້ອງເຈົ້າເດ້ລູກ ຈັກຄົນ? ສອງຄົນໄປໃສຊະ? ສອງຄົນໄປຫຼິ້ນ. ເຈົ້າບໍ່ເປັນອ້າຍໝູ່? ຜູ້ນີ້ເດ້ ຜູ້ທີເທົ່າໃດນ້ອງເຈົ້ານີ້? ຜູ້ທີສີ່. ເຈົ້າມີນ້ອງຈັກຄົນ? ມີສີ່ຄົນ. ຜູ້ຊາຍເບິດບໍ່? ຜູ້ຊາຍສາມ ຜູ້ຊາຍສາມ ຜູ້ຍິງໜຶ່ງ ຜູ້ຍິງສອງ ເປັນຫ້າຄົນ. 25 ກິໂລນະ ເກືອບເປະ ເຂົ້າສານກໍໄດ້ ເອົາຊຸດກັນຝົນປົກເອົາ ນີ້ມຸງນີ້. ໂອ້ ມີບໍ່ມຸງກະ? ບໍ່ມີຊ່ຳບໍ່ ມຸງໃຫຍ່ເດ້ໂຕນີ້ ຄືຊິຫຸ້ມກັນຢູ່ນີ້ ບັກໃຫຍ່ນີ້ ນີ້ ຖືມານີ້ ນີ້ ໃຫຍ່ຢູ່ໄດ໋ນີ້ ນີ້ ຊາດມັນວ່າຊິເອົາໂຕຄືໃຫຍ່ນະ ເງິນກໍບໍ່ພໍເສ 8 ຟຸດ ກໍເລີຍຈຳເປັນແລ້ວວ່າເຮັດໄປເລີຍ ເປະຊ່ຳເດີ ຊາດໃຫ້ເປະເລີຍ ຕາກກ່ອນເດີ ຕາກກ່ອນເດີ. ພໍດີເລີຍ ປູບ່ອນມັນບໍ່ຫຸ້ມນີ້ ລະຢ່າລົງຢຽບໄດ້ໝໍ ນີ້ແຫຼະ ໄປພີ່ນ້ອງ ຄັນລົງຢຽບນີ້ກໍ ວ່າຫົວສັກແລ້ວນະເນາະ. ໂອ້ ສະຖານທີ່ບໍ່ເໝາະສົມເນາະພີ່ນ້ອງ. ນັບໃກ້ໆ ມັນບັງ ມັນບັງແນບມັນນຳເດີ. ບໍ່ໄດ້ບັງ. ໂອ້ຍ ຟ້າກໍບໍ່ເປັນໃຈ ໃຫ້ແຕ່ຝົນຕົກບໍ່ແຫ້ງເນາະ. ມື້ກ່ອນນະໂຫ ວ່ານີ້ນະ ໂອ້ ເທື່ອນີ້ເອົາກະສາມໂຕງ ເອົາກະສາມໂຕງ. ໂຕ່ງ ຈັກຈະໂຕ່ງ ຫັ້ນແຫຼະ ໂຕ່ງ ໂຕ່ງທາງເທິງກໍຖືວ່າໄດ້ເລີຍເນາະ ອັນນີ້ເນາະ. ຖ້າໃຈກໍຈະໄດ້ສອງແກັດ ໝີ່ກໍໄດ້ ບໍ່ໄດ້ຊ້ຳ ໝີ່ນີ້ມັນຈະເປັນລາຄາແພງກວ່າໝູ່ເນາະ ນະ. ມາມ່າ ມາມ່າ ໝູສັບ ໝູສັບ ອັນນີ້ຂະໜົມ ອັນນີ້ ແອວເຊ່ ຂະໜົມກໍເອົາໂຕມັນດີແດ່ ເພາະວ່າກິນຕອນເຊົ້າໄດ້ ແລ້ວປາກະປ໋ອງນີ້ ໂອ້ ປາກະປ໋ອງ ສາມແມ່ຄອບແມ່ຄົວ ໄອ້ຊັ້ນນີ້ແຫຼະ ສາມແມ່ຄົວ ນີ້ແຫຼະ ເງິນສັດທາຈາກນັ້ນເດີ ມາຮອດມາເຖິງແລ້ວເນາະ ສັດທາຈາກພີ່ນ້ອງທາງສະຫະລັດອາເມລິກາ ນັ້ນກໍຄືສາວແນນຊີເນາະ ຜູ້ທີໜຶ່ງເນາະ ຜູ້ທີສອງກໍສາວແອນນາເນາະ ແລ້ວກໍຮ່ວມຝາກເງິນມາພ້ອມພາໄອ້ເດືອນເນາະ ນ້ອງທາງສະຫະລັດອາເມລິກາເນາະ. ກໍມາຮອດມາເຖິງແລ້ວເດີພີ່ນ້ອງເດີ ມີເຂົ້າຈຳນວນ 25 ກິໂລເນາະ ເພາະວ່າອີກ 25 ກິໂລນະ ແບ່ງໄປເຮືອນປ້າເຕງເນາະ ປ້າເຕງຜູ້ອັນຕາເປັນຮຸ່ງນັ້ນພີ່ນ້ອງເອີຍ ເນາະ. ປ່ຽນແບັດກ່ອນ ແບັດເບິດເລີຍ ເນາະ ແລ້ວກໍຄືແຕ່ເກົ່າແລ້ວຫັ້ນນະເນາະ ພີ່ນ້ອງເອີຍ ມາຮອດມາເຖິງແລ້ວເນາະ ດີໃຈຢູ່ບໍ່ໄອ້ນວນ? ໄດ້ເຂົ້າສານກຸ້ມເດືອນບໍ່ສ່ຳນີ້? ກຸ້ມບໍ່ 25 ກິໂລ ຮອດບໍ່ເດືອນ? ບໍ່ຮອດເນາະ ລູກ ບໍ່ຮອດນຳລູກແລ້ວເນາະ ລູກຫຼາຍຄົນ ໂອ້ຍ ພີ່ນ້ອງເອີຍ ເນາະ. ອ່ະ ບາດນີ້ຊິໄດ້ມອບ ເຈົ້າມີຄຳອວຍພອນແນວໃດໃຫ້ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ເຈົ້າຂອງສັດທາເນາະ ພີ່ນ້ອງທາງສະຫະລັດອາເມລິກາເນາະ ໃນເລີກກາ ເວົ້າແຮງໆແດ່ ເປັນຫຍັງໄດ້ຍິນ ຄວາມເຈັບໃຫ້ໄດ້ ຄວາມໄຂ້ໃຫ້ໜີເດີ ສາທຸ ສາທຸ. ພີ່ນ້ອງເອີຍເນາະ ກໍຜູ້ນີ້ໄດ້ເປັນບໍ່ ວ່ານີ້ ບໍ່ເປັນ ບໍ່ເປັນ ໂອ້ຍເນາະ ກໍດີມົກດີໃຈຫຼາຍໆ ພີ່ນ້ອງເອີຍເນາະ ໂດຍ ທີ່ໄດ້ເປັນອັນສະພານບຸນໃຫ້ສາວແນນຊີກັບສາວແອນນາເນາະ ນຳໜ້າພາທາງພ້ອມເອື້ອຍເດືອນເນາະ ທີ່ຊ່ອຍເຫຼືອເພິ່ນ ເພິ່ນກໍດີມົກດີໃຈຫຼາຍໆ. ກະທີ່ຜ່ານມານີ້ກະ ແຕ່ມາຢູ່ນີ້ກະມີບໍ່ຜູ້ມາຊ່ອຍກ່ອນກະ? ມີຢູ່ ເພິ່ນໃຫ້ຂະໜົມຕົ້ມ. ໂອ້ ບໍ່ໄດ້ໃຫຍ່ປານນີ້ເນາະ. ມີເພິ່ນກໍມາໃຫ້. ໂອ້ ໂດຍ ດີໃຈນຳແຫຼະເນາະ ດີໃຈນຳ ທີມງານນະ ທັງບ່າວລາວພາເພີນບໍ່? ໂດຍ ບ່າວລາວເນາະ ບ່າວລາວ ບ່າວລາວເນາະ. ກໍດີມົກດີໃຈຫຼາຍໆ ເພິ່ນເນາະ. ອັນນັ້ນໃຫ້ກິນນ້ຳຫຼາຍໆເດີ ຈຶ່ງວ່າ ຢ້ານເປັນໄຂ້ເລືອດໜຽວເດ້ ຄັນບໍ່ກິນນ້ຳດຸໆ. ໄຂ້ເລືອດໜຽວລະ ຫ້ວຍ ເປັນແນວນີ້ ອັນຕະລາຍເດ້. ໃຫ້ກິນນ້ຳດຸໆ ໃຫ້ຍ່ຽວດຸໆ ມັນຊິດີເອງ. ອັນນີ້ຄືຊີວິດຂອງເອື້ອຍນວນເນາະ ຈັ່ງວ່າ ຄືບໍ່ເຄີຍເປັນຈັກເທື່ອນະ. ເຮົາໄດ້ມີພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທຢາກໃຫ້ມາ ມີກະຊາມ ຄືກະລະມັງນັ້ນແຫຼະ ພໍໄດ້ລ້າງຖ້ວຍລ້າງຊາມ. ອໍ ຕົກ ຝົນຕົກ ຮົ່ວອີ່ຫຼີເດ້ພໍ່ແມ່ພີ່ນ້ອງ ມັນບາງ ແລ້ວກໍວັນນີ້ມັນກໍ ມັນດົນແດ່ ມັນບໍ່ຄ່ອຍໄດ້ສັ່ນປານໃດ ຊຶມເນາະ. ຂະຫຍັບ ຂະຫຍັບໄປຫັ້ນ ເອົາເລີຍ ມັນຈະຂຶ້ນນຳ. ຄືຊິບໍ່ຫັກແລ້ວເນາະ ຕ່ຳເນາະ. ນີ້ກໍໃນນາມສາຍບຸນເນາະ ທີ່ກໍດີມົກດີໃຈຫຼາຍໆເນາະ. ວັນນີ້ກໍດີມົກດີໃຈຫຼາຍໆນະ ທີ່ໄດ້ເປັນສະພານບຸນເນາະ ໃຫ້ອັນສາວແນນຊີເນາະ ຜູ້ທີໜຶ່ງເນາະ ຜູ້ທີສອງກໍສາວແອນນາເນາະ ນຳໜ້າພາທາງເອື້ອຍເດືອນ ພີ່ນ້ອງທາງສະຫະລັດອາເມລິກາເນາະ ຜູ້ໃຫຍ່ໃຈດີ ພີ່ນ້ອງຜູ້ໃຫຍ່ໃຈບຸນ ເຈົ້າສັດທາເນາະ. ມາຮອດມາເຖິງແລ້ວພີ່ນ້ອງເອີຍ ມາຮອດມາເຖິງແລ້ວເນາະ. ເຄື່ອງຂອງກະຄືວ່າແຫຼະ ກໍຫົນທາງກໍລຳບາກແດ່ ມື້ນີ້ກະຝົນຕົກ ຝົນຕົກ ລົດກະຊໍແດ່ ກັບໄປກັບມາ ກັບມາກັບໄປ ເກືອບວ່າຈົນໝົດມື້ພີ່ນ້ອງເອີຍ. ຫົນທາງກໍຄືວ່າແຫຼະ ໃນຊົນນະບົດກໍຫຍຸ້ງຍາກເນາະ. ຊ່ວງທ້າຍນີ້ກະເພິ່ນກໍອວຍພອນໄປແລ້ວຫວ່າງເລີນີ້ເນາະ ຝົນຕົກກໍຫຍຸ້ງຍາກແດ່ພີ່ນ້ອງ. ອັນນີ້ກະຕາງໜ້າໃນນາມສາຍບຸນເນາະ ເອົາລະ ຂໍອວຍພອນໃສ່ເນາະ ໃຫ້ສາວແນນຊີ ແລ້ວກໍສາວ ແອນນາເນາະ ແລ້ວກະພ້ອມພາອ້າຍເດືອນເນາະ ນ້ອງທາງສະຫະລັດອາເມລິກາ ຂໍຈົ່ງມີແຕ່ສຸຂະພາບທີ່ແຂງແຮງເດີເນາະ ເອົາມາໃຫ້ເອື້ອຍນວນຊ່ຳນີ້ເນາະ ກັບລູກເຕົ້າລາວເນາະ ກໍຂໍໃຫ້ມັ່ງມີສີສຸກ ສຸກກາຍສຸກໃຈເດີ ໃຫ້ມີໂຊກມີໄຊຄືນກັບໄປຮ້ອຍເທົ່າພັນເທົ່າເນາະ ລ້ານເທົ່າ ພີ່ນ້ອງເອີຍ. ຂໍຈົ່ງມີສຸຂະພາບແຂງແຮງເນາະ ມີໂຊກມີໄຊເດີ ໄປທາງໃດກໍຂໍໃຫ້ມີໂຊກ ກິນບໍ່ບົກ ຈົກບໍ່ລົງ ແຕ່ນີ້ຕໍ່ໄປ ເຮງປັງໆເນາະ ສາທຸເດີເນາະ ຂໍໃຫ້ໂຊກໃຫຍ່ເຂົ້າເນາະ ໂຊກໃຫຍ່ມະຫາສານ ເຈົ້າມີກິດການງານ ຢ່າຕ່ຳລົງໃຫ້ສູງລິ້ວເນາະ ໃຫ້ເປັນຄິວເປັນຄັນ ຢ່າມີວັນໄດ້ຕ້ອຍຕ່ຳ ຖ້າເຈົ້າມີການມີງານທຳ ກໍໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ ໂຊກໃຫຍ່ເຂົ້າ ຂໍຈົ່ງມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົນເຈົ້າ ຂໍໃຫ້ເງິນໄຫຼນອງທອງໄຫຼເຂົ້າໄຫຼມາໂຮມຄືນ້ຳແກ່ງ ໃຫ້ໄດ້ນັ່ງນັບແຕ່ແບງ ແລງເຊົານັບບໍ່ໄຫວເດີ ກິນບໍ່ບົກ ຈົກບໍ່ລົງເນາະ ຢ່າໄດ້ບົກເປັນຫາດ ຢ່າໄດ້ຂາດເຂີນຫວັງ ສັບພະກະລັງສົມບູນວິກະເກົ່າເດີເນາະ ໂອມບູອະ ມູມະມູນມາເດີ ເງິນຄຳແກ້ວຢ່າໄດ້ຂາດເຂີນຖົງ ໃຫ້ຮຸ່ງໂຮມໃສດັ່ງຄຳໃນເບົາເດີ ຂໍໃຫ້ເງິນໄຫຼເຂົ້າເຕັມກະເປົາອຶ້ງຕຶ້ງເດີ ໂລກຢ່າມີ ຜີຢ່າຜ່ານເນາະ ມານຢ່າເຫັນ ເວນຢ່າເຄາະ ເຄາະຢ່າໄກ່ ໃຫ້ແຄວຄາດຫ່າງເຫີນ ແມ້ຈະລຸກຍ່າງເຫີນ ແມ້ຈະເດີນໂດ່ງດັງ ແມ້ຈະຟັນເພັນພາຍໄປທາງໃດ ສະຫວັດດີມີໄຊເນາະ ຢ່າມີໃຜມາຂວາງກັ້ນ ພີ່ນ້ອງເອີຍ ອາຍຸຍືນຍາວໝັ້ນພັນປີຢ່າໄດ້ລາເນາະ ມີແຕ່ຄົນສາລືກຽດກ້ອງ ຄົນຍ້ອງກ່າວຂານເດີ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ ພີ່ນ້ອງສະຫະລັດອາເມລິກາເນາະ ສາທຸ. ອັນສະເພາະຄລິບນີ້ກໍຊິໄດ້ຈົບພຽງເທົ່ານີ້ເນາະ ໃນເລື່ອງກໍຂໍຂອບໃຈຫຼາຍໆເນາະ ໃນເລື່ອງກໍຝາກກົດໄລກົດແຊຊ່ວຍເຫຼືອສັງຄົມນຳ ພີ່ນ້ອງເອີຍ.